ມື້ນີ້ຂ້າພະເຈົ້າຍັງມາສອບຖາມນ້ອງໆທີ່ມາຝຶກງານຢູ່ທີ່ຫັ້ນ. ມື້ນີ້ກໍເປັນມື້ສຸດທ້າຍແລ້ວທີ່ວ່າເພິ່ນມາຝຶກງານຢູ່ທີ່ນີ້ເນາະ, ກໍເປັນມື້ສິ້ນສຸດເນາະຂອງການຝຶກງານຂອງເພິ່ນເນາະ, ແລ້ວເຮົາໄປສອບຖາມວ່າເພິ່ນມີຄວາມຮູ້ສຶກແນວໃດເນາະ ທີ່ວ່າໄດ້ມາຝຶກງານຢູ່. ສະບາຍດີເຈົ້າ, ໄລຍະ 2 ເດືອນທີ່ຜ່ານມາ ນ້ອງຝຶກງານຢູ່ທີ່ນີ້ ມີຄວາມຮູ້ສຶກແນວໃດ? ນ້ອງກໍຮູ້ສຶກດີໃຈຫຼາຍເນາະ ທີ່ໄດ້ລົງມາຝຶກງານໃນທີ່ນີ້ເນາະ, ເພາະວ່າໄດ້ຄວາມຮູ້ຫຼາຍຢ່າງເນາະ ຊຶ່ງຈະເອົາໄປນຳໃຊ້ເນາະ. ໂດຍ. ຕໍ່ໄປນ້ອງ ສະບາຍດີ ສະບາຍດີ. ນ້ອງມີຄວາມຮູ້ສຶກແນວໃດ? ນ້ອງນີ້ມີຄວາມຮູ້ສຶກດີໃຈ ແລ້ວກະມີຄວາມຮູ້ສຶກເປັນກຽດຫຼາຍທີ່ວ່າໄດ້ມາເຮັດວຽກຢູ່ຕັງຈະເລີນເຮົາ, ເຊິ່ງວ່າປັດຈຸບັນນ້ອງກະໄດ້ປະສົບການຫຼາຍຢ່າງ ໂດຍ ແລ້ວກະນ້ອງຊິເອົາໄປປັບໃຊ້ໃນການຮ່ຳຮຽນ ໂດຍ ໃຫ້ມັນດີຂຶ້ນ ໂດຍ. ຜູ້ທີສາມເຈົ້າ. ໂດຍ ສະບາຍດີ. ໂດຍ ຄວາມຮູ້ສຶກນ້ອງທີ່ໄດ້ມາຝຶກງານຢູ່ນີ້ ກໍຄືຮູ້ສຶກວ່າເປັນສິ່ງທີ່ທ້າທາຍຫຼາຍສຳລັບຕົວນ້ອງ, ເຮັດໃຫ້ນ້ອງຮູ້ຈັກກ້າປາກກ້າເວົ້າ ກ້າສະແດງອອກໄດ້ຫຼາຍຂຶ້ນ ແລ້ວກໍໄດ້ທັງຄວາມຮູ້ ໄດ້ທັງປະສົບການຫຼາຍໆ ຈາກເອື້ອຍອ້າຍ TCR ທີ່ເພິ່ນມອບໃຫ້. ໂດຍ. ໂດຍ ສະບາຍດີ. ມີຄວາມຮູ້ສຶກແນວໃດ? ໂດຍ ກໍຮູ້ສຶກດີໃຈຫຼາຍທີ່ທາງ TCR ມອບໂອກາດໃຫ້ກັບພວກນ້ອງໆເນາະ, ກໍໄດ້ມາຮຽນຮູ້ ໄດ້ຫາປະສົບການໃໝ່ໆ ທີ່ບໍ່ໄດ້ຮຽນຈາກຫ້ອງຮຽນເນາະ, ວິທີການເຮັດວຽກໃນສະຖານທີ່ຈິງ ແລ້ວກະວິທີຮັບມືໃນເວລາບັນຫາເຂົ້າມາເນາະ. ໂດຍ ສະບາຍດີເຈົ້າ. ສຳລັບນ້ອງແມ່ນ ຊ່ວງແລກແມ່ນຮູ້ສຶກຕື່ນເຕັ້ນ ແລະ ຮູ້ສຶກວ່າການລົງມາຝຶກງານນີ້ແມ່ນທ້າທາຍ ເພາະວ່າເຮົາຊິໄດ້ເຮັດວຽກຕົວຈິງ ເຂົ້າກັບສັງຄົມການເຮັດວຽກວ່າມັນເປັນຈັ່ງໃດ ຮັບປະສົບການຕົວຈິງ. ໂດຍ. ໂດຍ ສະບາຍດີ. ຄວາມຮູ້ສຶກກະ ສຳລັບມາຝຶກງານຕົວນີ້ກະໄດ້ປະສົບການຫຼາຍຢ່າງ ທີ່ຈະເອົາໄປນຳໃຊ້ໃນການຮ່ຳຮຽນ ແລະ ໃຊ້ຊີວິດປະຈຳມື້ຕໍ່ໄປ. ໂດຍ ຮ້ານຄ້າຕັງຈະເລີນຈຳໜ່າຍສິນຄ້າຫຼາກຫຼາຍລາຍການ ເຊັ່ນ ກະໂຫຼ, ສຸຂະພັນ, ເຟີນີເຈີ, ເຄື່ອງໃຊ້ໄຟຟ້າ ແລະ ສິນຄ້າໂຄງສ້າງ, ດັ່ງສະໂລແກນທີ່ວ່າ TCR Home Store ສູນລວມວັດສະດຸກໍ່ສ້າງ ແລະ ເຄື່ອງຕົກແຕ່ງບ້ານຄົບວົງຈອນ TCR. ຂໍຂອບໃຈ. ບາຍບາຍ.